ທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເນາະ. ຄລິບນີ້ຊ່າງເຕີຍກະຊິມາເວົ້າໃນເລື່ອງໄຮໂດຣລິກເນາະ, ຊຸດໄຮໂດຣລິກ ຫຼື ຊຸດພວງມາໄລເນາະ. ມີ FC ເພິ່ນຖາມເຂົ້າມາວ່າ ຊ່າງເຕີຍລອງປະເມີນລາຄາລົດຄັນໜຶ່ງໃຫ້ຂ້ອຍແດ່ນາເນາະ, ເທື່ອຂ້ອຍຢາກເຮັດເອງເນາະ, ເທື່ອເພິ່ນຢາກເຮັດເອງ ເພິ່ນວ່າ ເພິ່ນວ່າເພິ່ນຢາກເຮັດເອງນະ ເພິ່ນບໍ່ຮູ້ວ່າຊິໃຊ້ງົບເທົ່າໃດມັນຈັ່ງຊິພໍເນາະ. ຊ່າງເຕີຍເວົ້າຄ່າວໆມາໃຫ້ເບິ່ງແດ່ເນາະ, ເອົາລະບົບຫຼັກໆ ໂຕມັນໜັກວ່າຊັ້ນຊະ ແລ້ວກໍຖ່າຍອ້ອມຄັນໃຫ້ເບິ່ງນຳເນາະ ວ່ານະ. ກໍຄືຊ່າງເຕີຍກໍຊິມາເວົ້າເລື່ອງລະບົບໄຮໂດຣລິກກ່ອນເນາະ, ຕັ້ງແຕ່ລະບົບໄຮໂດຣລິກກັບຊຸດພວງມາໄລວ່າຊັ້ນຊະ. ຊຸດພວງມາໄລກໍມີເທິງຄານດອກຄານໜ້າມາແລ້ວຫັ້ນແຫຼະເນາະ, ຄານດອກຄານໜ້າຂອງໂຕນັ້ນນະ ມັນຊິມີລູກໝອກລູກໝາກ ມີຊຸດຂອງມັນໂລດນະ, ມີແຕ່ວ່າເອົາມາກໍມາສຸບໃສ່ກັບລົດເຮົາ ແລ້ວກໍຕິດຕັ້ງໃສ່ ແລ້ວກໍຫັນລໍ້ໃສ່ ກໍແມ່ນໃຊ້ງານໄດ້ເລີຍເນາະ. ເພາະວ່າບໍ່ວ່າຊິເປັນຄັນສົ່ງຄັນຊັກ ເປັນດອກເປັນດຸມ ມັນມີມາເບິດແລ້ວວ່າຊັ້ນຊະ ໃນຊຸດຂອງມັນ. ຕັ້ງແຕ່ຊຸດພວງມາໄລກັບຊຸດໄຮໂດຣລິກຫັ້ນ ຕີໄປປະມານ 30,000 ກວ່າເນາະ. ປະມານນັ້ນເນາະ, ເຮົາດຽວເບິ່ງມັນຄືບໍ່ຫຼາຍເນາະ ແຕ່ວ່າມັນເບິດຫຼາຍໃດ໋. ໄຮໂດຣລິກກໍຕີໄປເທິງນ້ຳມູກນ້ຳມັນ ເທິງອັດສອກອັດສາຍ ເບິດໃນຊຸດໄຮໂດຣລິກຫັ້ນກະເກືອບ 10,000 ປາຍຫາ 20,000 ນະເນາະ. ໄຮໂດຣລິກ ໂອ້ ຊຸດພວງມາໄລອີກກໍ 10,000 ປາຍ, ມີແຕ່ວ່າຕີໄປໂລດ 30,000 ກວ່າເນາະ, 30,000 ປາຍໆ ວ່າຊັ້ນຊະ. ຕີໄປໂລດ ຕັ້ງແຕ່ໄຮໂດຣລິກກັບຊຸດພວງມາໄລຫັ້ນ 30,000 ປາຍໆ. ແລ້ວກໍມາຊື້ເຫຼັກຫັ້ນເດ້ອີກ, ຊື້ເຫຼັກນີ້ຢ່າງໜ້ອຍເຈົ້າກໍເບິດໄປແລ້ວ 10,000 ປາຍເນາະ, 10,000 ປາຍ. ແລ້ວກໍຊື້ເຫຼັກ 10,000 ປາຍເນາະ, ຊື້ເຫຼັກ 10,000 ປາຍ ເພາະວ່າເຮົາຕ້ອງເອົາເຫຼັກຂະໜາດໜາເນາະ, ເທິງເຫຼັກເທິງໜາທຸກຢ່າງຫັ້ນຕົກໄປລະ 10,000, ເຫຼັກນີ້ 10,000, ຕັ້ງແຕ່ຊຸດໄຮໂດຣລິກກັບພວງມາໄລກໍຕົກໄປລະ 30,000, ເຫຼັກອີກ 10,000 40,000, 30,000 ກັບ 10,000 ກໍ 40,000, 40,000 ແລ້ວກໍລໍ້ຂອງເຈົ້າອີກ ສີ່ລໍ້ຫັ້ນແພງເດ້ ສີ່ລໍ້. ໄລ່ເບິ່ງຕິທາງຫຼັງຫັ້ນ ບ້ານຊ່າງໂຕຍມັນຖືກຢູ່ 4 ລ້ານນະ ຄູ່ໜຶ່ງ. ດຽວນີ້ນີ້ໄດ໋ ດຽວນີ້ມັນຖືກຄູ່ໜຶ່ງ 4 ລ້ານນະ. ມັນໄດ້ເບິດກະທາຢູ່ ແຕ່ມັນບໍ່ທັນໄດ້ຂໍ້ຕໍ່ໃດ໋. ນີ້ຄືຂໍ້ຕໍ່ ນີ້ຂໍ້ຕໍ່ໂຕນີ້ນີ້ ຂໍ້ຕໍ່ໂຕນີ້ບໍ່ມີໃດ໋. ໃນລາຄາ 4 ລ້ານ ຊື້ຂໍ້ຕໍ່ໃສ່ອີກຄູ່ໜຶ່ງ ສີ່ຫ້າແສນ ເປັນ 4 ລ້ານ 5, ລໍ້ໜ້າອີກ ຕົກໄປເປັນລ້ານ. ແລ້ວກະລວດເຊື່ອມ ໃບຕັດລວດເຊື່ອມນີ້ ຊ່າງໂຕຍເບິດຢູ່ 10 ໂລ ເບິດຢູ່ 15 ໂລ ຊ່າງໂຕຍເບິດ. ແຕ່ວ່າບາງຄົນເຂົາກໍອາດຊິບໍ່ເບິດສ່ຳຊ່າງໂຕຍດອກ ເພາະວ່າຊ່າງໂຕຍເຊື່ອມຫຼາຍລອບເນາະ. ຍົກຕົວຢ່າງຄືບາງຄົນເຂົາກໍບໍ່ໄດ້ເບິດປານນັ້ນ, ຄົນແນວເຂົາເຊື່ອມເທື່ອດຽວເຂົາກໍແລ້ວເລີຍ. ແຕ່ວ່າຊ່າງໂຕຍຫັ້ນເຊື່ອມແລ້ວ ເຊື່ອມລອບທີໜຶ່ງຂໍ້ຂີ້ອອກ, ລອບທີສອງຂໍ້ຂີ້ອອກ, ລອບທີສາມຂໍ້ຂີ້ອອກ, ລາງເທື່ອເຊື່ອມເປັນ 10 ລອບພຸ້ນກໍມີ ໝ່ອງດຽວ. ຄອງເຊື່ອມຂອງຊ່າງໂຕຍແຕ່ລະຄອງມັນກະຖືວ່າດູດີຢູ່ດອກເນາະ. ນີ້ເດ້ ຄືຄອງເຊື່ອມ ນີ້ຄືຄອງເຊື່ອມຂອງຊ່າງໂຕຍແຕ່ລະຈຸດ ຂຶ້ນແບບນີ້ເບິດ. ຄອງເຊື່ອມເນາະ ບໍ່ແມ່ນວ່າຖ່າຍຕັ້ງແຕ່ໝ່ອງງາມໆໃຫ້ເບິ່ງ ບໍ່ແມ່ນ. ມັນກະຊ່າງໂຕຍເຊື່ອມແບບນັ້ນອີ່ຫຼີ ເພາະວ່າເວລາຊ່າງໂຕຍເຊື່ອມແລ້ວ ຊ່າງໂຕຍກໍຂໍ້ຂີ້ອອກ ເຊື່ອມຂໍ້ຂີ້ອອກ ເຊື່ອມຂໍ້ຂີ້ອອກ ເປັນເທົ່າໃດລອບ. ບາດນີ້ ບາດພໍເຮົາເຊື່ອມແລ້ວ ເຮົາກໍເກ່ຍຂີ້ ຊຸມມັນຕົກໃສ່ແຖວນີ້ນະ ເປັນເມັດເປັນເມັດ ເຮົາກໍເກ່ຍອອກ. ເວົ້າງ່າຍໆ ບໍ່ວ່າຊິເປັນໃບລັນ ເປັນໄຖ ເປັນໃນໂຕລົດ ຈຸດໃດຮັບນ້ຳໜັກເນາະ ຈຸດໃດຮັບນ້ຳໜັກ ຊ່າງໂຕຍເຊື່ອມຫຼາຍ ແລ້ວກະຫາເຫຼັກໜາໃສ່ ເອົາເຫຼັກໜາໃສ່ ແລ້ວກະເຊື່ອມຫຼາຍພ້ອມ. ບໍ່ແມ່ນວ່າຊິເອົາເຫຼັກໜາໃສ່ແຕ່ເຊື່ອມບໍ່ຫຼາຍດອກ. ມັນກະມີຄ່າສ່ຳກັນກັບເຫຼັກບາງຄືເກົ່າ. ຖ້າເຮົາເອົາເຫຼັກໜາໃສ່ແຕ່ເຮົາເຊື່ອມ ແຕ່ເຮົາເຊື່ອມບໍ່ດີນະ ຄວາມໝາຍ ເຈົ້າເຊື່ອມລອບທີໜຶ່ງເນາະ ເຈົ້າເຊື່ອມລອບທີໜຶ່ງ ມັນງາມຢູ່ ມັນເປັນເກັດປາງາມດີຢູ່ ແຕ່ມັນບາງ ຄວາມໝາຍມັນບາງ ໝາຍເຖິງຄອງເຊື່ອມຂອງເຮົາມັນບາງ ໂອກາດທີ່ມັນຊິບິນອອກຫັ້ນມັນສູງ. ເຈົ້າຢ່າຊິໄປຄິດແຕ່ວ່າ ສົມມຸດວ່າບາງຄົນເນາະ ເຊື່ອມໄດ້ຄອງດຽວ ເຊື່ອມໄດ້ຄອງດຽວ ປຶດ ຊ່ຳນີ້ນີ້ ເຫັນ ເຊື່ອມປຶດອອກມາ ມາເຫັນວ່າ ເອີ ມັນງາມນະ ພໍແຫຼະ ຢູ່ໄດ້ແຫຼະ ບາງຄົນກໍຄິດແຕ່ຊ່ຳນັ້ນເດ້ ແຕ່ຄວາມເປັນຈິງມັນບໍ່ໄດ້ຢູ່ໄດ໋ ມັນບາງ. ນີ້ຊ່າງໂຕຍເຊື່ອມຢູ່ສາມລອບ ເຊື່ອມມາທຳອິດປຶດມານີ້ ມັນກໍເປັນຄອງແນວນີ້ແຫຼະ ຕິດ ແຕ່ມັນບາງ ເຮົາກໍຕ້ອງຢ້ຳມັນໜາ. ເພາະສະນັ້ນແລ້ວ ເຖິງເຈົ້າຊິເອົາເຫຼັກໜາໃສ່ສ່ຳໃດ ແຕ່ຖ້າເຈົ້າເຊື່ອມ ແຕ່ເຈົ້າເຊື່ອມບໍ່ຫຼາຍລອບຫາ ມັນກໍມີໂອກາດທີ່ມັນຊິບິນອອກຢູ່ດີ. ເອົາ ໃຫ້ເຈົ້າຄິດວ່າເຫຼັກມັນໜາ ແຕ່ຄອງເຊື່ອມມັນບາງ ໃຫ້ເຈົ້າຄິດແຕ່ສ່ຳນັ້ນ. ຄືສະຫຼຸບແລ້ວຕົກໄປປະມານ ແຕ່ສະເພາະເຮັດຫັ້ນເນາະ ຕົກໄປຫັ້ນ ຄືຊ່າງໂຕຍເວົ້າຫັ້ນແຫຼະ ໄລ່ຕັ້ງແຕ່ໄຮໂດຣລິກກັບເຫຼັກກັບກິ່ງກັບລວດສອກລວດເຊື່ອມ ຊ່າງໂຕຍເບິດລວດເຊື່ອມ 10 ໂລ ແລ້ວກໍເບິດໃບຕັດຫັ້ນ 100 ແຜ່ນ ແຜ່ນໜຶ່ງ 5000 ໄລ່ເບິ່ງຕິ 100 ແຜ່ນ ແລ້ວກໍຍັງບໍ່ທັນໄດ້ໄລ່ຫົວລົດ ບໍ່ໄດ້ໄລ່ປຸກເກຍເດີ ຊິບອກໃຫ້. ຄັນມາລວມຫົວລົດ ລວມປຸກເກຍ ຄິດເອົາເອງວ່າມັນຊິເບິດເທົ່າໃດ. ແລ້ວກະຊື້ສອກຊື້ສີ ຄ່າຟືນຄ່າໄຟ ຄ່າແຮງອອກແຮງງານ ໄລ່ເຂົ້າກັນ ຄ່ານ້ຳມູກນ້ຳມັນແລ່ນໄປຊື້ ໄລ່ເຂົ້າກັນ ໃຫ້ FC ມອງພາບວ່າມັນຊິເບິດຫຼາຍເບິດໜ້ອຍວ່າຊັ້ນຊະ. ປານນັ້ນຊິວ່າ ໂອ້ຍ ລົດຄັນໜຶ່ງມີແຕ່ 50000 ເທົ່ານັ້ນ. ຫ້ວຍ ຄັນລົດຄັນໜຶ່ງ 50000 ນີ້ ຊ່າງໂຕຍກໍຊິຊື້ເອົາມາຂາຍເທົ່ານັ້ນແລ້ວເນາະ ບໍ່ເຮັດເດີ. ເຮັດອີ່ຫຍັງ ອັນ ເຮັດແພງກວ່າຊື້ນີ້ ຫ້ວຍ. ຂະໜາດຊ່າງໂຕຍເຮັດເອົາເອງນີ້ ຄັນບໍ່ມີເງິນລະດັບ 60000 ປາຍຫາ 70000 ນີ້ ຍັງເຮັດບໍ່ເກີດວ່າຊັ້ນຊະ ເຮັດໃຊ້ເອງເຮົານີ້ ເວົ້າຄວາມຊື່. ນັ້ນກໍຄືກັນຊົນເນາະ ກັນຊົນ. ກໍຂໍປິດຄລິບໄປພຽງເທົ່ານີ້ເນາະ.